ລ່າສຸດພີ່ນ້ອງ ນ້ອງທິດາລາວ ໄດ້ໄປພົບໄປເຈີກັບດີເຈພີ່ສາວນ້ຳຍືນເປັນທີ່ຮຽບຮ້ອຍແລ້ວ ສຳລັບງານແຫ່ທຽນໃນມື້ນີ້ເນາະ ໃນຕອນບ່າຍໆນີ້ລະ ເພິ່ນວ່າອາດຈະມີຝົນຟ້າຕົກລົງມາແດ່ ອາດຈະມີຝົນຕົກແດ່ວ່າຊັ້ນຊະ ໃນຊ່ວງຕອນບ່າຍໆນີ້ ແຕ່ວ່າຢູ່ທາງບ້ານພໍ່ສອນພີ້ກໍຖືວ່າຝົນຕົກຄືກັນໄດ໋ມື້ນີ້ ຝົນຕົກຕອນແລງນີ້ ຫາກໍແລ້ວນີ້ເນາະ ຫຼັງຈາກກິນເຂົ້າເອົາແລງເປັນທີ່ຮຽບຮ້ອຍແລ້ວ ບັດນີ້ນີ້ເຮົາກໍມາໂອ້ມາລົມກັນ ມີຫຍັງກໍມາເວົ້າມາສົນທະນາກັນເນາະ ຕາມພາສາຂ່າວບ້ານໆຂອງບ້ານສີວິໄລ. ມື້ນີ້ນ້ອງທິດາລາວໄດ້ມາພົບເຈີກັບດີເຈພີ່ສາວນ້ຳຍືນແລ້ວມື້ນີ້ເນາະ ຢູ່ທີ່ງານແຫ່ທຽນຈັງຫວັດອຸບົນລາຊະທານີນັ້ນເອງເນາະພີ່ນ້ອງເນາະ. ຄືດັ່ງຄລິບທີ່ພໍ່ສອນໄດ້ເຮັດໄປຫວ່າງຕອນທ່ຽງໆຫັ້ນລະ ຕອນສວຍໆເນາະ ພໍ່ສອນກະໄດ້ເວົ້າເຖິງປ້າປຽກເນາະ ແລະກະລຸງອ່ອນ ທີ່ເພິ່ນໄດ້ໄປໃຫ້ກຳລັງໃຈນ້ອງທິດາລາວຮອດໝ່ອງຮອດທີ່ ແລະກະລວມກັນນີ້ກໍຍັງມີທັງດີເຈສາວນ້ຳຍືນເນາະ ໄດ້ໄປພົບໜ້າພົບຕາກັບນ້ອງທິດາລາວອີກຄັ້ງໜຶ່ງວ່າຊັ້ນຊະ. ແລ້ວກໍສ່ວນທາງດ້ານພໍ່ພູສີວິໄລ ເພິ່ນເຫັນຄລິບຂອງລູກສາວເພິ່ນໃນມື້ນີ້ແລ້ວ ໂອ້ ຫຼາຍມຸມຫຼາຍມອງອີ່ຫຼີພີ່ນ້ອງ ສະແດງວ່າເພິ່ນຫາຍຫ່ວງໄປແລ້ວ ເລີກກັງວົນແລ້ວວ່າຊັ້ນ. ຖືວ່ານ້ອງທິດາລາວນີ້ເອົາຢູ່ທຸກສະຖານະການອີ່ຫຼີພີ່ນ້ອງ ນັບຕັ້ງແຕ່ຂຶ້ນລົດແຫ່ ແລ້ວກໍຍັງລົງມາອີກພີ່ນ້ອງ ນັ້ນກໍຄືລົງມາຈາກລົດແຫ່ເນາະ ແລ້ວກໍມາຮ້ອງມາລຳ ມາຮ້ອງເພງ ມາສະແດງວ່າຊັ້ນຊະ ທຸກຢ່າງ ເວົ້າເຖິງເລື່ອງການສະແດງວ່າຊັ້ນ ນ້ອງເອົາຢູ່ທຸກຢ່າງອີ່ຫຼີເນາະ ຮ້ອງມາຢູ່ລານຈອດລົດເລີຍລະ ບ່ອນລານລົດແຫ່ເລີຍລະ. ແລ້ວກໍມີພໍ່ໆແມ່ໆ FC ແຟນຄລັບ ເພິ່ນກໍໄດ້ໄປຮ່ວມໃຫ້ກຳລັງໃຈເນາະ ແລ້ວກໍໄດ້ມອບເງິນຕິບໃຫ້ເນາະ ລັກສະນະທີ່ກຳລັງຮ້ອງເພງຢູ່ນັ້ນເນາະ ດີເຈພີ່ສາວນ້ຳຍືນເພິ່ນເອົາລົງເນາະ ເພິ່ນວ່າເງິນກໍຢາກໄດ້ ເພງກໍຢາກຮ້ອງ. ນີ້ລະຄືຄວາມພາກພູມໃຈຂອງພໍ່ພູ ພໍ່ພູອົດບໍ່ໄດ້ພີ່ນ້ອງ ວິດີໂອນັ້ນພໍ່ພູກໍແຊໄປນະ ພໍ່ພູກໍແຊໄປໄດ໋ພີ່ນ້ອງ ເຖິງວ່າເພິ່ນຈະຢູ່ໄກ ແຕ່ວ່າໃຈເພິ່ນນະຢູ່ອຸບົນລະມື້ນີ້ ແລ້ວກໍອົດໃຈລໍເນາະພີ່ນ້ອງເນາະ ເບິ່ງແຍງປົກປ້ອງບ້ານສີວິໄລຊ່ວຍກັນ ຢ່າໃຫ້ມີມົດມີປວກມາເຈາະມາກ່ອນຫັ້ນລະເນາະ. ຄືທີ່ຜ່ານມາເນາະ ກໍມີຂ່າວທີ່ບໍ່ຄ່ອຍດີປານໃດ ມີແນວເປັນຕາເສຍຫາຍເນາະ ເຊິ່ງໃນນັ້ນກໍເປັນຊ່ອງທີ່ອະວະຕານຊະ ຊ່ອງທີ່ບໍ່ມີຕົວຕົນນັ້ນລະພີ່ນ້ອງ ຊ່ອງທີ່ບໍ່ມີຕົວຕົນເນາະ ອັນນັ້ນເຮົາກໍບໍ່ເກັບມາໃສ່ໃຈ ບໍ່ໃຫ້ຄ່າຄົນປະເພດນັ້ນວ່າຊັ້ນຊະ. ມີຫຼາຍໆສື່ທີ່ຕັ້ງເຂົ້າມາ ແລ້ວກໍມາເວົ້າຍຸຍົງພົງແງ່ທຸກຢ່າງຫັ້ນລະເນາະ ແຕ່ວ່າພໍ່ແມ່ພີ່ນ້ອງເຮົາ ບ້ານສີວິໄລເຮົາ ເຮັດຈັ່ງໃດຊິປຸ້ມລຸມສາມັກຄີກັນເນາະ ຊ່ອຍກັນປົກປັກຮັກສາເອົາໄວ້ ແລ້ວກໍຊ່ອຍກັນເບິ່ງແຍງລູກຫຼານຢູ່ບ້ານສີວິໄລ ໂດຍສະເພາະກໍແມ່ນນ້ອງທິດາລາວ ເຊິ່ງເປັນນ້ອງນ້ອຍທີ່ສຸດໃນໝູ່ບ້ານວ່າຊັ້ນຊະ ໃນຄອບຄົວ ເຊິ່ງເປັນນ້ອງນ້ອຍທີ່ສຸດໃນຄອບຄົວເນາະ ພວກເຮົາກໍຊ່ອຍກັນເບິ່ງແຍງປົກປ້ອງເອົານ້ອງ. ແມ່ນ້ຳຍືນກໍດູອອກ ແມ່ນຽນມາກ ພໍ່ນັ້ນເປັນຄົນຊອບຫາແບບພໍ່ອັນນີ້ເນາະ ສາຍຕາ ເປັນຄ່ອຍໆເລ່ນໄປເລ່ນມາ ຄ່ອຍໆເກັບ ພໍ່ພູວ່າໝານ້ອຍເອີຍ ໂອ້ຍ ຕາດູດີຄືຫຍັງນີ້ເດີ ດູບໍ່ແລ້ວ ຕາໃນກຸຕິຫຼວງຕາຢູ່ບ່ອນໃດນີ້ ຕາຜູ້ໃດ ຕາບໍ່ໄດ້ເປີດກໍແນມເຫັນຮູ້ແມ່ນເລີຍວ່າມັນຂະໜົມເຈົ້າຂອງລະ ກິນລະກ່ອງ ກໍຕ້ອງເກັບ ຢູ່ຂ້າງໃນກຸຕິຫຼວງຕາ ກໍເຕັມກະບະລົດ ແນມເຫັນຂອງເລັງໄວ້ເລີຍວ່າຊັ້ນເນາະ ຂອງໜູກໍຄັກຊັ້ນເນາະ. ไม่ได้เตรียมไว้นาน ไม่ได้เตรียมไว้นานเหมือนกัน ພາກັນມາກິນກ໋ວຍຈັບຄ່ະ ສາວນ້ຳຍືນກັບດີເຈພຸດເນາະຄ່ະ ພໍ່ພຸດກໍມານຳກັນຄ່ະ. ກ໋ວຍຈັບເພິ່ນແຊບໆຄ່ະພີ່ນ້ອງ ແຕ່ວ່າກິນບໍ່ໝົດ ພໍໄດ້ເຄິ່ງໜຶ່ງຄ່ະ ກິນໄດ້ເຄິ່ງໜຶ່ງຢູ່ຄ່ະ ແຊບຢູ່ ຫິວບັກຄັກໆເລີຍຄ່ະນີ້. ຢູ່ເທິງນັ້ນ ຢູ່ເທິງລົດແຫ່ນີ້ ບໍ່ໄດ້ຈັກເພງເດ້. ແລະນີ້ຄືຄວາມໜ້າຮັກຂອງນ້ອງ ມາຢ່າງດີພີ່ນ້ອງ ຄ້າຍໆຄື ທັງໆທີ່ນ້ອງບໍ່ທັນໄດ້ຝຶກໄດ້ຫຍັງໃດເດ້ ນີ້ໆໆ ທັງໆທີ່ບໍ່ໄດ້ຝຶກໄດ້ແອບອີ່ຫຍັງເລີຍນີ້ ກໍຍັງສ້າງປາກົດການທີ່ວ່າ ເພິ່ນເຮັດຈັ່ງໃດເພິ່ນກໍເຮັດນຳເນາະ. ບັນດາພໍ່ໆແມ່ໆ ພໍ່ສອນເອງກໍຊິເຫັນເປັນບຸນຕາເນາະ ທີ່ໄດ້ເຫັນງານແບບນີ້. ທັງໆທີ່ຜ່ານມາເຄີຍໄດ້ຍິນແຕ່ສຽງເພງທີ່ເພິ່ນຮ້ອງເນາະ ແລ້ວກະອີ່ຫຍັງຫຼາຍໆຢ່າງ ເຫັນຢູ່ໃນລະຄອນບໍ ຢູ່ໃນເພິ່ນສະແດງໜັງບໍ ຊີ້ ກ່ຽວກັບງານແຫ່ທຽນຢູ່ຈັງຫວັດອຸບົນລາຊະທານີນີ້ເນາະ ພີ່ນ້ອງເນາະ. ແລ້ວກະເພິ່ນກະຖືວ່າເປັນງານໃຫຍ່ອີ່ຫຼີເນາະ ເປັນງານລະດັບໂລກເລີຍລະພີ່ນ້ອງ. ມື້ອື່ນນີ້ກະເຂົ້າພັນສາແລ້ວໄດ໋ເນາະ ເຂົ້າພັນສາປະວໍລະນາແລ້ວ. ມາເບິ່ງພາບບັນຍາກາດນີ້ພີ່ນ້ອງ ນ້ອງທິດາລາວກຳລັງຟ້ອນລຳຢູ່ກັບບັນດາພໍ່ໆແມ່ໆ ອັນຜູ້ທີ່ນຸ່ງຊຸດສີເຫຼືອງໆນີ້ນະ ໃສ່ຊຸດສີເຫຼືອງນີ້ ມີສາຍສິ້ນ ແລ້ວກະມີເຂັມຂັດສີເງິນເນາະ ແລ້ວກະມີຜ້າບ່ຽງ. ເອກະລັກຂອງເພິ່ນກໍຄືເປັນເສື້ອສີເຫຼືອງໆເນາະ ພີ່ນ້ອງເນາະ. ພວກເຮົາຈະປາກົດເຫັນຢູ່ໃນໂທລະທັດບໍ ຢູ່ໃນຕົວລະຄອນຕ່າງໆ ທີ່ເພິ່ນເອົາມາໃຫ້ເບິ່ງ ຖ້າເລື່ອງນັ້ນກ່ຽວກັບເປັນວັດທະນະທຳອີສານວ່າຊັ້ນຊະ. ໂອ້ຍ ຈະແມ່ນຟ້ອນງາມແທ້ ເຮົາວ່າປານກັບທີ່ຝຶກຊ້ອມມາຢ່າງດີນະພີ່ນ້ອງເນາະ. ມາເບິ່ງນີ້ແໝ ບໍ່ແມ່ນທຳມະດາ. ກະຖືໄດ້ວ່າພໍ່ພູກະຫາຍຫ່ວງໄປໄດ້ລະ ເປັນອັນນີ້ ຫາຍກັງວົນໄດ້ລະວ່າຊັ້ນຊະ. ນ້ອງເອົາຢູ່ທຸກເວທີອີ່ຫຼີ. ນີ້ ພວກເຮົາມາເບິ່ງພາບບັນຍາກາດກັນເນາະ. ໂອ້ ມ່ວນເລີຍ ອອນຊອນ ອອນຊອນອີ່ຫຼີ. ນີ້ ສິດພີເຄກຳລັງຂຶ້ນຕອນນີ້ເນາະ. ນະ ຖ້າໄປອຸບົນຕ້ອງໄດ້ຮ້ອງເພງນີ້ໄດ໋ ນີ້ໄດ໋ ເພງຮັກອີ່ຫຼີນີ້ ຮັກເລນນີ້ ຕ້ອງໄດ້ຮ້ອງເພງນີ້. ສິດພີກໍກຽມມາຢ່າງດີເລີຍເນາະ ສິດພີກໍກຽມມາຢ່າງດີເລີຍ. ສຳລັບນ້ອງໄອ ນ້ອງໄອເພິ່ນຮ້ອງເພງຫຍັງນໍນີ້ເນາະ. ນ້ອງໄອກໍຮອດຄິວນ້ອງໄອ ນ້ອງໄອກໍສະແດງເຕັມທີ່. ແລະນີ້ກໍເປັນຄືພາບບັນຍາກາດແຫ່ງຄວາມປະທັບໃຈ ແລະກໍເປັນຄວາມພາກພູມໃຈຂອງບ້ານສີວິໄລເນາະ ພີ່ນ້ອງເນາະ. ໂດຍສະເພາະແມ່ນພໍ່ພູກັບແມ່ເພິ່ງ ເຊິ່ງທີ່ເພິ່ນເບິ່ງຢູ່ຕ່າງປະເທດຕອນນີ້ນີ້ ຖືວ່າແຮັບປີເອັນດິງສຸດໆລະ. ສຳລັບພາບບັນຍາກາດທີ່ນ້ອງທິດາລາວ ແລະກະທາງສິດພີເຄ ແລະກະນ້ອງໄອເນາະ ເຮັດອອກມາໃນມື້ນີ້ ຖືວ່າສົມບູນແບບອີ່ຫຼີເນາະ ພີ່ນ້ອງເນາະ ແລະກະໄດ້ຮັບຄວາມເມດຕາຈາກຜູ້ໃຫຍ່ໃຈດີເນາະ ຢູ່ທາງອຸບົນ ໄດ້ມອບມາໄລນ້ຳໃຈໃຫ້ຜູ້ລະ 500 ບາດເນາະ ພີ່ນ້ອງເນາະ. ນັ້ນກໍຖືວ່າເປັນຂ່າວ ເປັນຂ່າວຂອງບ້ານສີວິໄລ. ກ່ອນຊິຖິ້ມທ້າຍລາຈາກກັນມື້ນີ້ເນາະ ກໍຢ່າລືມໄປປັ້ນວິວຊ່ອຍອີ່ຫຼ້ານ້ອຍຂອງພວກເຮົາ ນັ້ນກໍຄືນ້ອງທິດາລາວເນາະ. ຕອນນີ້ນີ້ທະຍານໄປທີ່ 160,000 ກວ່າວິວແລ້ວ ສຳລັບບົດເພງຄຳສອນຂອງພໍ່ ແລ້ວກະຄືບົດເພງຂອງນ້ອງປາດ ແລ້ວກະນ້ອງໄອ ຟີດເຈີຣິງກັນ ນັ້ນກໍຄືເພງໜໍ່ໄມ້ສົ້ມ ກຳລັງຈະເຖິງ 100,000 ວິວແລ້ວພີ່ນ້ອງ ໃນຕອນນີ້ເນາະ. ໃຊ້ເວລາຢູ່ປະມານ ກຳລັງຈະເຂົ້າ 2 ອາທິດເນາະ ພີ່ນ້ອງເນາະ. ແລ້ວກະເພງມີຜົວຢ່າຕົວະອ້າຍຂອງສິດພີເຄເນາະ ຕອນນີ້ນີ້ເດີນທາງໄປທີ່ 81,200 ວິວແລ້ວ. ພໍ່ສອນໄປອັບເດດມາລ່າສຸດເລີຍເນາະ. ສຳລັບຄລິບນີ້ ພໍ່ສອນຊິຂໍລາໄປກ່ອນ ພົບພໍ້ກັນໃໝ່ໃນຄລິບໜ້າເນາະ. ຂໍໃຫ້ທ່ານມີຄວາມສຸກ ໂຊກດີ.